ຄລິບນີ້ຈະເປັນຄລິບແນະນຳເນາະ ສຳລັບການໄປສ້າງ Apple ID ເນາະ ໂດຍທີ່ບາງຄົນເນາະ ຊື້ໂທລະສັບເຄື່ອງໃໝ່ມາເນາະ ແຕ່ບໍ່ມີ Apple ID ເນາະ ເວລາເຮົາຈະໄປດາວໂຫຼດແອັບຢູ່ໃນ App Store ເນາະ ໄປໂຫຼດ Facebook ຕ່າງໆເນາະ ມັນບໍ່ສາມາດທີ່ຈະໄປດາວໂຫຼດໄດ້ເນາະ. ກ່ອນອື່ນໃຫ້ເຮົາໄປທີ່ຮູບ Gmail ໂຕນີ້ເນາະ ໄປທີ່ສ້າງ Apple ID ຫຼັງຈາກນັ້ນຂຽນຊື່ເນາະ ໂຕນີ້ເປັນນາມສະກຸນ ຊື່ນາມສະກຸນເນາະ. ຫຼັງຈາກນັ້ນເລືອກວັນເດືອນປີເກີດຂອງເຮົາເນາະ ແລະ ໂຕນີ້ຈະເປັນ ເຂົາເອີ້ນວ່າ iCloud ຂອງເຮົາເນາະ ກະຄືຂຽນຊື່ຂອງເຮົາຕາມດ້ວຍຕົວເລກເນາະ. ຫຼັງຈາກນັ້ນ @icloud.com ເນາະ ຕ້ອງເປັນ @icloud ເທົ່ານັ້ນເນາະ. ຫຼັງຈາກກົດ @icloud ສຳເລັດແລ້ວເນາະ ໄປທີ່ດຳເນີນການຕໍ່. ໂຕນີ້ເຮົາປ້ອນລະຫັດຂອງເຮົາເນາະ ກະຄືລະຫັດຜ່ານເນາະ ໂຕເທິງກັບໂຕລຸ່ມຕ້ອງໃສ່ເປັນໂຕດຽວກັນເນາະ. ຖ້າເຮົາໃສ່ບໍ່ຕົງກັນເນາະ ເວລາເຮົາກົດຖັດໄປເນາະ ມັນຈະບໍ່ໃຫ້ເຮົາກົດຖັດໄປເນາະ. ໂຕນີ້ເປັນເບີໂທລະສັບເນາະ ເບີໂທລະສັບກໍເລືອກຂອງໃຜຂອງມັນເນາະ. ຫຼັງຈາກເຮົາກົດເບີໂທລະສັບເນາະ ຖ້າມັນບໍ່ສົ່ງລະຫັດມາ ເຮົາກະສາມາດທີ່ຈະກົດໄປບ່ອນນີ້ເນາະ ກະຄືຕວດສອບການຢືນຢັນ ຕວດສອບການຢືນຢັນພາຍຫຼັງເນາະ. ຫຼັງຈາກນັ້ນກົດຍອມຮັບເນາະ. ທີນີ້ຫຼັງຈາກເຮົາກົດຍອມຮັບແລ້ວເນາະ ກະມັນຈະທຳການສ້າງ Apple ID ເນາະ ກະຄືສ້າງ iCloud ນັ້ນເອງນະຮະ. ຫຼັງຈາກເຮົາສ້າງສຳເລັດແລ້ວເນາະ ເຮົາກະສາມາດກົດອອກໄດ້ເນາະ ແລ້ວໄປທີ່ App Store ເນາະ. ຫຼັງຈາກນັ້ນໄປເບິ່ງເນາະ iCloud ໂຕນີ້ຈະເປັນ iCloud ທີ່ເຮົາຫາກະສ້າງເມື່ອກີ້ນີ້ເນາະ. ແລ້ວໃຫ້ເຮົາໄປໂຫຼດແອັບທີ່ເຮົາຕ້ອງການຈະດາວໂຫຼດເນາະ ກະຄືຍົກຕົວຢ່າງ ຂ້ອຍຈະໂຫຼດ WhatsApp ເນາະ. ມັນຈະໃຫ້ເຮົາປ້ອນລະຫັດອີກຄັ້ງໜຶ່ງເນາະ ແລ້ວເຮົາກໍທຳການປ້ອນລະຫັດ ປ້ອນລະຫັດສຳເລັດເສັດສິ້ນແລ້ວເນາະ ກະທຳການກົດລົງຊື່ເຂົ້າໃຊ້ເນາະ. ພຽງເທົ່ານີ້ເນາະ ກໍຈະເປັນການເສັດສິ້ນເນາະ ສຳລັບການໄປສະໝັກ Apple ID ເນາະ ໃນມືຖື iPhone ເກືອບທຸກລຸ້ນເນາະ. ຖ້າໝູ່ເພື່ອນເນາະມັກຄລິບແບບນີ້ ຢ່າລືມກົດໄລ. ໂຕນີ້ໃຫ້ເຮົາກົດເປັນ Require after 15 minutes. ຢ່າລືມເນາະ ກົດຕິດຕາມໄວ້ເນາະ ເພື່ອທີ່ຈະບໍ່ພາດຄລິບໃໝ່ໆຈາກຊ່ອງຂອງພວກເຮົານະຮະ.